ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ເຮົາຊິພາໄປເບິ່ງບ່ອນອ້າຍເຮັດວຽກເນາະພີ່ນ້ອງ, ຊິໄປຫຼິ້ນນຳລາວເລີຍ. ໄດ້ລະພີ່ນ້ອງ ເຄິ່ງໜຶ່ງ ໄວ້ໃຫ້ອ້າຍ ຕອນນ້ອງນ້ຳຄິງນະພີ່ນ້ອງ. ນີ້ເນາະພີ່ນ້ອງ ມາແວ່ເອົາໄມ້ກັນສັ່ນຊິໄປ. ສະບາຍດີພີ່ນ້ອງ. ສະບາຍດີພີ່ນ້ອງ ຊິໄປຫາດອນບໍ່? ແມ່ນ. ມື້ນີ້ເຂົາບໍ່ໄປເດີ. ເອີ ດຽວໄປຜູ້ດຽວ. ຊ່ອງປີໃໝ່ ເອີ ຊ່ອງບອບບີ້ກັບປີໃໝ່. ນ້ຳກີ້ ສະບາຍດີເດ້ນີ້ ນ້ຳກີ້. ສະບາຍດີແນ່ ນ້ຳກີ້. ສະບາຍດີອ້າຍນ້ອຍນະ ສະບາຍດີ ສະບາຍດີ ສະບາຍດີ. ໂອເຄພີ່ນ້ອງ ໄປເຈີກັນຢູ່ພຸ້ນລະ ໄປກັນ. ແວ່ຊື້ກາເຟນົມພີ່ນ້ອງ 5000 ຖົງໜຶ່ງ ໄປຝາກອ້າຍດອນ. ຮອດແລ້ວພີ່ນ້ອງ ເອົາມາ ມາ ມາລະ ມາແວ່ນ້ອງນ້ຳຄິງ ພໍ່ເພິ່ນໄປເຮັດວຽກລະ. ດຽວຈັກໜ້ອຍຈັ່ງໄປຫາອ້າຍດອນ. ໂອ້ ແຊບບໍ່? ແຊບບໍ່ນ້ຳຄິງ? ແຊບບໍ່? ນະ ບາຍບາຍແດ່ ບາຍບາຍແດ່ ນ້ຳຄິງ. ນີ້ເນາະພີ່ນ້ອງ ກາເຟນຸ່ມ ເອົາໄປຕ້ອນອ້າຍດອນ. ນີ້ເນາະ ຈັກແມ່ນຈັກບໍ່ທາງຊິເຂົ້າໄປຫາອັນໝ່ອງອ້າຍດອນເຮັດວຽກນະ. ລາວບອກວ່າ ອັນໜ້າປ້ຳນ້ຳມັນ. ເອີ ແມ່ນພີ່ນ້ອງເອີຍ. ໂອ້ຍ ໂອ້ ມີໜອງປາໃຫຍ່ພີ່ນ້ອງ. ເດ້ ຈໍໜ້າເວີຍ. ອາຊີບອ້າຍຂ້ອຍແນວນີ້ເດ້ພີ່ນ້ອງ. ມາເດີ ບໍ່ຈັກທາງເລີຍ ລົງມາເດີ ກາເຟນຸ່ມ. ເອີ ສະບາຍດີດຸ ເດ້ດຸ ຄຳຕານີ້ ດຸຄຳຕາ ລົດດຸນີ້ມາຈອກດຸອ້າຍຂ້ອຍກະດີ. ງານເຈາະນ້ຳພີ່ນ້ອງ. ກິນບໍ່ລຸງນີ້ກາເຟນີ້? ບໍ່ ກິນເຫຼົ້າລະ ກິນເບຍ ກິນເບຍ. ງານເຈາະນ້ຳ ມາຜູ້ດຽວ ມາຫຼິ້ນຊື່ໆ. ໂອ້ ເບິ່ງວິທີອ້າຍຂ້ອຍເຮັດພີ່ນ້ອງ ເຈາະນ້ຳ. ຍາກຫຼາຍແທ້ ສາມມື້ແລ້ວບໍ່ແລ້ວ ສາມມື້ແລ້ວພີ່ນ້ອງເອີຍ ແຕ່ເກົ່າມື້ດຽວແລ້ວ. ບໍ່ໄດ້ເງິນກໍໄດ້ ເມື່ອຍຟຣີ. ເອີ ຖ້າເຈາະບໍ່ໄດ້ນີ້ກະຖິ້ມເມື່ອຍຟຣີເດ້ພີ່ນ້ອງ. ໂອ້ ນີ້ພີ່ນ້ອງ ແຂງຫຼາຍ ເຈາະບໍ່ຄ່ອຍໄດ້ພີ່ນ້ອງ. ຫຼອນໂທບອກຫັ້ນເດ້ ວ່າຢູ່ ຂ້ອຍຂີ່ມາເລີຍ ມັນວ່າຢູ່ໜ້າປ້ຳນ້ຳມັນ ກໍເລີຍເຫັນທາງ ກໍເລີຍເຂົ້າມາເລີຍ. ນີ້ເນາະພີ່ນ້ອງ ໂອ້ ແຂງອີ່ຫຼີເນາະ ຄືບໍ່ລົງຈັກດີເນາະ. ຊິໄດ້ຢູ່ບໍ່ເດ ແບບນີ້ເຈາະເມື່ອຍຟຣີຊື່ໆ ພີ່ນ້ອງ. ເອົາຕີນໝູນນຳພີ່ນ້ອງ. ອ້າຍກໍໄປຊື້ນ້ຳມັນມາອີກແລ້ວພີ່ນ້ອງ. ຢຽບລົງອີກບໍ່? ເອີ ຢຽບຈັ່ງຊີ້ພີ່ນ້ອງ. ຢຽບ ເປັນຄົນຢຽບພີ່ນ້ອງ. ອຶບ ເນາະ. ນີ້ເນາະພີ່ນ້ອງ ງານປະຈຳຂອງອ້າຍດອນ. ສະບາຍດີ. ເລີ່ມເຊົາແຂງແລ້ວພີ່ນ້ອງ ເພາະດິນອ່ອນແລ້ວເນາະ. ທຸກຢ່າງນີ້ເພາະຫີນພີ່ນ້ອງ. ມັນຍັງແຂງຢູ່ເນາະ. ນີ້ພີ່ນ້ອງ ວິທີຕວດເບິ່ງວ່າມັນຮອດໃສ ຮອດໃສ. ຄັນມັນຮອດຫີນ ມັນຈະມີຫີນຕິດໃນເນາະ ໃນແພແຍງເຮົາ. ນັ້ນເດ້ພີ່ນ້ອງ ໄດ້ຈັກແມັດແລ້ວວະ ທີ່ເຮົາເຈາະໄປນະ? ໂອ້ຍ ມືດປະ. 30 ແມັດ. 30 ແມັດພີ່ນ້ອງເອີຍ. ຍັງບໍ່ທັນໄດ້ເປີດຮູນ້ຳ ເປີດຮູນ້ຳເພື່ອຊິເຈາະແຮງ. ບໍ່ທັນເຖິງນ້ຳພີ່ນ້ອງ 30 ແມັດລະ ເລິກຫຼາຍພີ່ນ້ອງເອີຍ. ບໍ່ມີນ້ຳເລີຍ. ຕອນນີ້ກໍສຸດແລ້ວເນາະພີ່ນ້ອງເນາະ. ນີ້ໃກ້ຊິສຸດແລ້ວ ເປັນຂໍ້ບັກຍາວໆມາ ມັນສັ້ນ. ຕອນນີ້ ຕໍ່ນຳກັນນະ. ຕໍ່ນຳກັນບໍ່? ຕໍ່ຜູ້ດຽວບໍ່ໄດ້ບໍ່? ຕໍ່ຜູ້ດຽວບໍ່ໄດ້ບໍ່? ໄດ້ ໄດ້ ເອີ ເອົາ ນີ້ມັນເຫັນຢູ່. ນີ້ປົດເຫຼັກໃຫ້ອັນນີ້ມັນຢຸດພີ່ນ້ອງ ດຽວຈະທຳການຕໍ່ທ່ອນເຫຼັກນະພີ່ນ້ອງ. ເຮັດເບິ່ງ ເຂົາເຮັດຈັ່ງໃດ. ເອົາ ແລ້ວເຮົາກໍປິດຈັ່ງຊີ້ບໍ່? ນີ້ ປິດນ້ຳອີກພີ່ນ້ອງນີ້. ป๊าດ ອ້າຍຂ້ອຍຄືມາເກັ່ງແທ້ວະ. ໂອ້ ນີ້ໝູນຂຶ້ນພີ່ນ້ອງ. ໂອ້ ນັ້ນ ອັນນີ້ມັນກໍຂຶ້ນພີ່ນ້ອງ. ຄັບ ອຶບ ໂອ້ຍ ເປີດບາດນີ້ ເປີດອັນນັ້ນມັນກໍພິນພີ່ນ້ອງ. ທຳການຕໍ່ນະ. ໂອ້ ເຮັດຫຼາຍຂັ້ນຕອນ. ລົງມາເລີຍ ແລ້ວລະ ເປີດນ້ຳມາດິ. ໂອ້ຍ ນ້ຳຊິ ໂອ້ຍ ເປັນຕາຢ້ານວະ. ໂອ້ ເພິ່ນເຮັດເປັນເວີຍ. ມັນຈະໝູນແລ້ວກໍເຈາະລົງໄປອີກພີ່ນ້ອງ. ໂອ້ ບໍ່ແມ່ນເລື່ອງງ່າຍ ເປັນເທົ່າໃດນາທີພີ່ນ້ອງ 30 ນາທີຈັ່ງໄດ້ຕໍ່ເທື່ອໜຶ່ງ. ຄວາມມັນລົງຊ້າພີ່ນ້ອງເອີຍ. ຈະໄດ້ອ້າຍເຂົາກໍດີ. ເຮັດສາມຄ່ຳພີ່ນ້ອງ. ຖ້າໝໍ້ຕາເວັນຊິຕົກພູແຫຼະ ຮູ້ວ່າມັນບໍ່ເຖິງນ້ຳແລ້ວກໍຈະເຊົາພີ່ນ້ອງ ເຊົາເຮັດເລີຍ. ຖືວ່າຈົບເກມ ຖືວ່າບໍ່ໄດ້ ບໍ່ໄດ້ເງິນເລີຍ ເຮັດຖິ້ມຊື່ໆ ພີ່ນ້ອງເອີຍ ມັນບໍ່ມີນ້ຳເດ້. ທ່ອນດຽວພີ່ນ້ອງເອີຍ 3 ຊົ່ວໂມງລະ ນັ້ນ ຫາກະຮອດນີ້ພີ່ນ້ອງ ເບິ່ງຊ່ອຍກັນແດ່ ນີ້ ໂຄດຊ້າເລີຍ. ຕາເວັນກໍຈະຕົກພູເລີຍພີ່ນ້ອງເອີຍ ບໍ່ໄຫວແນ່ໆນີ້ ຊິໄດ້ຍອມຈຳນົນແຫຼະພີ່ນ້ອງເອີຍ. ບໍ່ເຈີນ້ຳຈັກເທື່ອ ມັນມີແຕ່ຫີນພີ່ນ້ອງ. ນີ້ນະພີ່ນ້ອງ ດິນໝ່ອງນີ້ຈະເປັນດິນຂອງເຈົ້າເມືອງເນາະພີ່ນ້ອງ ເຈົ້າເມືອງຊະນະສົມບູນນີ້ນະ. ເພິ່ນຈະປູກກົກອັນນີ້ພີ່ນ້ອງ ນີ້ ກົກໄມ້ພະຍຸງພີ່ນ້ອງເອີຍ ປູກລຽນກັນ ເຫັນບໍ່ ມີແຕ່ໄມ້ພະຍຸງເບິດພີ່ນ້ອງ. ນີ້ກັບນ້ອງສາ ກຽມແລ້ວພີ່ນ້ອງ ຄືຊິເບິດຫວັງເລີຍເນາະ. ສາມມື້ເລີຍພີ່ນ້ອງ ເສຍແຮງ ເສຍແຮງຊື່ໆ ຫຼຸບພີ່ນ້ອງເອີຍ ເວົ້າງ່າຍໆຄືຫຼຸບ ບໍ່ໄດ້ເງິນ. ກຽມເຮົາ ກຽມອຸປະກອນ ອີກໜ້ອຍໜຶ່ງພີ່ນ້ອງ ຊ້ຳຄ່ຳ ຊ້ຳຕາເວັນຕົກພູພີ່ນ້ອງ ລໍເບິ່ງເທື່ອພໍ້ນ້ຳເນາະພີ່ນ້ອງເນາະ. ເອົາເປັນວ່າຍອມເດີພີ່ນ້ອງເອີຍ ເຊົາເລີກເລີຍ. ເບິ່ງໃນປິດທ່ອນດຽວນະ ບໍ່ເບິດຈັກເທື່ອ 3 ຊົ່ວໂມງ ຈົນຕາເວັນຊິຕົກພູເລີຍພີ່ນ້ອງ. ເຮົາຈະເອົາຂຶ້ນແລ້ວບັດນີ້ ເປົ່າບໍ່? ເປົ່າບໍ່? ໂອ້ ເປົ່າເບິ່ງວ່າມັນຊິມີນ້ຳຫຼືບໍ່ມີພີ່ນ້ອງເອີຍ. ເອົາຂຶ້ນມາ ຖ້າບໍ່ມີແລ້ວກໍຈົບເລີຍເນາະ. ເນີ້ຍ ຈະທຳການເອົາອອກນະພີ່ນ້ອງ ເອົາເຫຼັກ ຖອນເຫຼັກຂຶ້ນມາ ເຫຼັກນີ້ເປັນທ່ອນ ເປັນທ່ອນຈັ່ງຊີ້ ມັນຈະປົດອອກ ເອົາຂຶ້ນທີລະທ່ອນພີ່ນ້ອງ ຫຼາຍທ່ອນເຕີບຢູ່ 32 ແມັດພີ່ນ້ອງ ຈັກຊິຕົກຈັກທ່ອນ ໂອ້ 16 ທ່ອນບໍ່? 16 ທ່ອນພີ່ນ້ອງ 32 ແມັດ ຖອນກໍບໍ່ແມ່ນເລື່ອງງ່າຍນີ້. ໂອເຄພີ່ນ້ອງ ດຽວໄປຕອນແລ້ວພຸ້ນລະ. ໃກ້ຊິແລ້ວລະພີ່ນ້ອງ ຍັງອີກສາມທ່ອນ ແລ້ວລະບໍ່ນີ້? ຍໍເອົາບໍ່? ໂອ້ ມີປູ ຍໍເອົາ. ຂັ້ນຕອນການເປົ່າພີ່ນ້ອງເອີຍ ເອົາທໍ່ລົງໄປ ຕໍ່ທໍ່ແລ້ວຈະເປົ່າ. ສະຕາດເດີພີ່ນ້ອງ ສະຕາດເຄື່ອງແລ້ວ ລໍເບິ່ງວ່ານ້ຳຊິຂຶ້ນຫຼືບໍ່ຂຶ້ນພີ່ນ້ອງ. ແລ້ວຈ່ອຍພີ່ນ້ອງ ຈົບເກມພີ່ນ້ອງ ຖືວ່າບໍ່ມີນ້ຳແລ້ວ ສະຖານທີ່ໝ່ອງນີ້ ຈົນຕາເວັນຕົກພູພີ່ນ້ອງເອີຍ ມາຕາເວັນ ບໍ່ອອກພໍມິດພີ່ນ້ອງ ບໍ່ມີເລີຍ ບໍ່ມີເລີຍ. ດຶງຂຶ້ນ ໂອ້ຍ ມາລະພີ່ນ້ອງ ຄ່ຳແລ້ວມື້ນີ້ ຕາເວັນຕົກແຕ່ເຫິງລະ. ລຸງມາເຮັດຈັ່ງໃດພີ່ນ້ອງເອີຍ ລຸງມາເຮັດຈັ່ງໃດ ມາຈັບ ຄັນລຸງບໍ່ມານີ້ ມີແຕ່ຫຼຸດກັບຫຼຸດ. ຂຶ້ນແລ້ວ ຂຶ້ນແລ້ວພີ່ນ້ອງ. ຈຳ ຄ່ຳແລ້ວພີ່ນ້ອງເອີຍ ມືດແລ້ວ ມືດແລ້ວ. ມືດຕື້ໆນະ ສາມເມດຂອງແລ້ວພີ່ນ້ອງເອີຍ ເມືອຄ່ຳ ໄປ ເອົາລົງ. ຄ່ຳແລ້ວພີ່ນ້ອງ ຄ່ຳຄັກແນ່ມື້ນີ້ ຂົນເຄື່ອງຂຶ້ນລົດແລ້ວພີ່ນ້ອງ ຊິໄດ້ກັບແລ້ວແຫຼະ. ດີນທາງເມືອແລ້ວພີ່ນ້ອງ. ໂອ້ຍ ຄ່ຳແລ້ວພີ່ນ້ອງ 7 ໂມງ 7 ໂມງຈັ່ງແລ້ວພີ່ນ້ອງ. ໄປ ລຸງລາວກໍຊິເມືອພຸ້ນແຫຼະ ບ້ານລາວຫຼັກ 24 ພຸ້ນແຫຼະ. ຂ້ອຍກໍຈະເມືອບ້ານເດີພີ່ນ້ອງ ມາຊ່ອຍອ້າຍຊື່ໆ. ດຽວນີ້ກໍມາຮອດເຮືອນແລ້ວພີ່ນ້ອງ. ສະຫຼຸບເບິ່ງມື້ນີ້ ທີ່ໄປເຮັດກໍ 3 ມື້ເນາະ. ເຕັມໆ ພີ່ນ້ອງ 3 ມື້ເຕັມໆ ກໍບໍ່ໄດ້ ບໍ່ມີນ້ຳ ກໍຖືວ່າບໍ່ໄດ້ເງິນເນາະ ບໍ່ໄດ້ເງິນ ບໍ່ໄດ້ພໍກີບພີ່ນ້ອງ ທັງເມື່ອຍທັງດຸບ ກໍມີແຕ່ສ່ຳນີ້ແຫຼະພີ່ນ້ອງເອີຍ. ສຳລັບຄລິບນີ້ກໍຊິເບິດພຽງເທົ່ານີ້ເດີພີ່ນ້ອງເອີຍ. ຂອບຄຸນທີ່ເຂົ້າມາຮັບຊົມເດີພີ່ນ້ອງ. ບາຍບາຍ ບາຍບາຍ ບາຍບາຍແດ່ນ້ອງນ້ຳຄິງ ບາຍບາຍແດ່ ບາຍບາຍ ບາຍບາຍແດ່.